ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີແຕັງໃຫ້ແດ່ເດີທຸກຄົນ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໂອ້ຍ ບໍ່ໄດ້ລົງຄລິບເນາະທຸກຄົນ 4-5 ວັນເດີ. ອັນນີ້ກະຕື່ນນອນກໍບໍ່ທັນທຸກຄົນ ໄປໃສ່ບອກໃສ່ບາດອອກພັນສາ. ໂອ້ຍ ມາແຕ່ເຮືອນອ້າຍໂສພະນາ ອ້າຍໂສວ່າ ອ້າຍຊິກັບວຽງແລ້ວ ມາດິນນຳອ້າຍແດ່ຈັກມື້ໜຶ່ງ. ບ່າວໂຕ້ກໍເລີຍໄປຫາເພິ່ນມື້ຄືນນີ້ ແລ້ວກໍໄປຄູ່ມື້ຫັ້ນແຫຼະທຸກຄົນ ແຕ່ວ່າໄປຖ່າຍຂອກຖ່າຍຄລິບຈົນເພິ່ນກັບວຽງ. ບາດນີ້ບ່າວໂຕ້ກໍຈຶ່ງຊິມາຖ່າຍຄລິບຕົວເອງ ລົງຄລິບດູໆເນາະທຸກຄົນເນາະ. ຕອນນີ້ກໍນັ່ງຢູ່ເບື້ອງບ້ານທ່າຫີນທຸກຄົນ ເມືອງປາກເຊ ນັ່ງຢູ່ຮ້ານຄາເຟ້ 1971. ບັນຍາກາດຮ້ານ ບໍ່ໄດ້ຖ່າຍແຕ່ລຸ່ມຂຶ້ນມາໃຫ້ທຸກຄົນເບິ່ງຊ້ຳ. ມານັ່ງເບິ່ງຊ່ວງເຮືອທຸກຄົນ. ໂອ້ຍ ຈູດພູຈູດແທ້ຈູດວ່າ. ອັນນີ້ແມ່ນຂົວທ່າຫີນນະທຸກຄົນນະ. ອັນນີ້ເຂົາເຈົ້າພັກເບຣກເດີທຸກຄົນ ພັກເບຣກ 12 ໂມງ ພັກກິນເຂົ້າທ່ຽງ ແລ້ວກະກິນເຂົ້າກິນນ້ຳແລ້ວ ແລ້ວກະບ່າຍໂມງເຂົາກະລົງມາສູ້ກັນຕໍ່. ດຽວບ່າຍໂມງບ່າວໂຕ້ຈຶ່ງຊິໄປຢືນໃກ້ໆເສັ້ນໄຊໃຫ້ທຸກຄົນເບິ່ງ ຖ່າຍໃຫ້ທຸກຄົນເບິ່ງນຳກັນເດີທຸກຄົນເດີ. ເພາະວ່າມື້ນີ້ເຂົາເຈົ້າຈະແຂ່ງ ຍິນວ່າເຮືອ 12 ສີພາຍ ບ່າວໂຕ້ກໍບໍ່ເຂົ້າໃຈກັນ ແມ່ນເຮືອນ້ອຍສຸດບໍ່ ເຮືອ 12 ສີພາຍ. ເຮົາກໍບໍ່ມີຄວາມຮູ້ເລື່ອງເຮືອຊ່ວງດອກເນາະທຸກຄົນເນາະ. ແຕ່ວ່າມື້ອື່ນນີ້ມັນຈະເປັນລາຍການໃຫຍ່ທຸກຄົນ ແມ່ນມື້ຊິງເລີຍ ມື້ຊິງແຊ້ມເລີຍ. ມີຫຼາຍບ້ານຫຼາຍເມືອງຫຼາຍແຂວງ ກໍບໍ່ວ່າຫຼາຍແຂວງເນາະທຸກຄົນເນາະ ມີແຕ່ຕາມບ່າວໂຕ້ເຫັນຫັ້ນໃນເຟສບຸກນະ ມັນຈະມີແຕ່ແຂວງສາລະວັນເຂົ້າຮ່ວມ ແລ້ວກະຫຼາຍເມືອງຫຼາຍບ້ານເຂົ້າມາ ບໍ່ໄດ້ທົ່ວປະເທດເນາະທຸກຄົນເນາະ. ເອີຍ ສຽງບົນເດ້ ເຂົາເຈົ້າເປີດໂທລະໂຄ່ງນະ ແບບຍົກກ່ອນນະ. ຟັງເອົາທຸກຄົນນະ ບ່າວໂຕ້ກໍບໍ່ໄດ້ຟັງດົນແລ້ວເດ້ແບບນີ້ ຍວກໆນະ ແບບຕາມບ້ານຕາມເມືອງນະ. ມື້ອື່ນພຸ້ນແຫຼະ ມື້ອື່ນພຸ້ນແຫຼະທຸກຄົນ ຄົນມັນຈຶ່ງຊິຫຼາຍ ເພາະວ່າມື້ນີ້ມັນເປັນມື້ໃສ່ບາດ ຕື່ນບໍ່ທັນຊ້ຳ ບ່າວໂຕ້ກໍໄດ້. ໂອ້ຍ ຕັ້ງໂມງປຸກກໍປຸກບໍ່ທັນ ວ່າຊິໄປໃສ່ບາດກັບແຟນບ່າວໂຕ້ທຸກຄົນເອີຍ. ບ່າວວິກກໍມາໃສ່ຢູ່ວັດບ້ານໂຄນກຸງຄືກັນ ພາກັນຕື່ນບໍ່ທັນ ເພາະວ່າໄປນັ່ງຫຼິ້ນນຳອ້າຍໂສກໍຈົນເລິກຈົນດື່ນ. ພໍດີເພິ່ນກໍກັບວຽງແຫຼະ. ບັດນີ້ບ່າວໂຕ້ກໍຊິຕັ້ງໃຈຖ່າຍຄລິບຕົວເອງແຫຼະທຸກຄົນ ບໍ່ໄດ້ລົງຄລິບ 4-5 ວັນແລ້ວ. ໂອ້ຍ ສໍຣີ ຂໍໂທດ FC ເບິດທຸກຄົນເດີ. ດຽວເອົາທຸກຄົນ ບ່າວໂຕ້ຊິພາໄປເບິ່ງງານບຸນຊ່ວງເຮືອເດີ ການແຂ່ງເຮືອຈັກເລັກນ້ອຍ ແລ້ວກະມື້ແລງມັນຈະມີລອຍກະທົງ ລອຍກະທົງຢູ່ທີ່ລາວ ແລ້ວກໍຊ່ວງເຮືອຢູ່ທີ່ລາວ. ໂອ້ ຍາວໆເລີຍທຸກຄົນເດີ ດຽວເຈີກັນ. ທຸກຄົນ ຕອນນີ້ກໍພາກັນມາເບິ່ງຊ່ວງເຮືອທຸກຄົນ ຊ່ວງເຮືອຢູ່ງານປາກເຊ ແຂວງຈຳປາສັກເຮົາ. ບັນຍາກາດ ອໍ ຄົນ ອັນນີ້ບ່າວໂຕ້ຢູ່ເບື້ອງທ່າຫີນເດີທຸກຄົນເດີ ຄົນຫຼາຍເນາະ ເພາະວ່າເບື້ອງນັ້ນກໍຄົນຊິບໍ່ຫຼາຍທຸກຄົນ ເພາະວ່າເຂົາເຈົ້າບໍ່ໃຫ້ເອົາລົດເຂົ້າ ເພາະວ່າເຂົາເຈົ້າຈັດງານເປີດພິທີ ແລ້ວກະມັນມີແຂກທ່ານຜູ້ຫຼັກຜູ້ນຳຫຼາຍຄົນ. ບັນຍາກາດທຸກຄົນ ຕອນນີ້ກຳລັງຊິປ່ອຍເຮືອທຸກຄົນເອີຍ ກອງຫົວຂວາ. ໂອ້ ຄືນທີ່ນີ້ ຝົນກໍບໍ່ຕົກ ແດດດີທຸກຄົນ. ມາເຂົ້າໄປເລີຍນະ. ອັນນີ້ແມ່ນມື້ທຳອິດນະທຸກຄົນເນາະ ແມ່ນມື້ຮອບຄັດເລືອກ ເພື່ອເຂົາວ່າ 12 ສີພາຍທຸກຄົນ. ມັນເລີຍມາເກັບພາບ. ໂອ້ຍ ວ່າເຂົາຈະປ່ອຍເຮືອມາເລີຍທຸກຄົນ. ປີນີ້ຄືຄື້ນແຮງທຸກຄົນ ເມືອງປາກເຊເຮົາ ຫຼາຍບ້ານຫຼາຍເມືອງລົງມາ ບໍ່ວ່າຈະເປັນແຂວງສາລະວັນທຸກຄົນ ແລ້ວກໍແຕ່ລະເມືອງຂອງ 10 ຕົວເມືອງ ເມືອງປາກເຊ. ຄົນ ແມ່ນມື້ອື່ນແມ່ນເຂົາເຈົ້າແຂ່ງ 55 ສີພາຍທຸກຄົນເນາະ 55 ສີພາຍກັບ 33 ສີພາຍ ເຮືອສູດ ເຮືອປະເພນີ. ແຕ່ວ່າມື້ນີ້ແຂ່ງເຮືອ 12 ປະເພນີທຸກຄົນ ເຮືອສູດ ສູດກັບປະເພນີຈະຕ່າງກັນເນາະ. ເພາະວ່າມັນຕ້ອງໄດ້ແຂ່ງສອງມື້ ບໍ່ແມ່ນຫຍັງ ຄົນມັນຫຼາຍທຸກຄົນ ເຮືອຫຼາຍລຳມາເຂົ້າປີ ຄືຄືນຫຼາຍປີ. ຄືບໍ່ທັນປ່ອຍຈັກເທື່ອວະ. ນີ້ທຸກຄົນກຳລັງຊິປ່ອຍມາແລ້ວ. ໂອ້ ມາແລ້ວ ມາແລ້ວ ອອກມາແລ້ວທຸກຄົນ. ກັນຍົກທີສອງ ຍົກທີໜຶ່ງຜ່ານໄປແລ້ວເນາະ ມາຍົກຕໍ່ຍົກສອງ ຍົກສອງແມ່ນຮອບບ່າຍໂມງທຸກຄົນ ຮອບ 1 ໂມງຕອນທ່ຽງ ບາງທີແດດຍັງກ້າຢູ່ ແຕ່ວ່າກໍໄຄກວ່າຍົກທຳອິດຢູ່. ໂອ້ຍ ແດດຮ້ອນເປັນຮ້ອນ ບ່າວໂຕ້ຈົນລືມຖືຄັນຮົ່ມມາ. ບາງທີເຂົານັ່ງຢູ່ເຕັນຢູ່ຫຍັງ ວ່າຊິຂີ່ເມືອເອົາຄັນຮົ່ມທຸກຄົນເອີຍ ກະເທີນ ຂີ່ໄປເຮືອນບ່າວໂຕ້ກໍປະມານ 2 ກິໂລ. ຕອນນີ້ກຳລັງອຸ່ນເຄື່ອງ ກຳລັງຊິລົງຍົກສອງ. ອັນນີ້ແມ່ນ 12 ສີພາຍທຸກຄົນເດີ ເຮືອແຕ່ລະລຳແຕ່ລະລຳຈະມາຈອດທຽບທ່າຢູ່ເບິດ. ເຕັມທີ່ຢູ່. ຄິດວ່າເຂົາຊິເມືອແລ້ວບໍ່ເດ້ທຸກຄົນ. ກໍຍັງສູ້ຕໍ່ຢູ່ ວ່າຈະເປັນບ້ານນາແກ້ວ ເນີ່ຍ ເຮືອແມ່ບົວລອຍ ອີ່ຫຍັງອຶກກະທຶກຢູ່. ໂອ້ ຫຼາຍເນາະທຸກຄົນເນາະ. ນີ້ເຂົາຍັງຊ້ອມຢູ່. ນີ້ມື້ອື່ນແຮ່ງຊິມ່ວນທຸກຄົນ ມື້ອື່ນແຮ່ງຊິເຕັມເບິດສອງຟາກຝັ່ງ. ຄົນນີ້ກໍຊິເຕັມລຽນກັນຢູ່ໝ່ອງນັ້ນ ແລ້ວກໍຢູ່ເບື້ອງນີ້ກໍຊິເຕັມແຕ່ຫົວຂົວພຸ້ນແຫຼະ ມາເລີຍ ຍາວມາເລີຍ. ນີ້ ໂອ້ ເຮືອງາມປະ ຈັກສີພາຍອັນນີ້ 33 ບໍ? ເອົາ ທຸກຄົນ ຕອນນີ້ກຳລັງໄດ້ຄູ່ແລ້ວ ກຳລັງຊິປ່ອຍອອກມາ ບ້ານສະໝໍລຽບກັບບ້ານວັງເຄາະ. ໄປ ເວົ້າຜິດເວົ້າຖືກ ຂໍໂທດນະທຸກຄົນ ບໍ່ຈື່ບ້ານ. ມາແລ້ວ ມາແລ້ວ ມາແລ້ວ. ໂອ້ ສະ ບ້ານສະໝໍລຽບເດີທຸກຄົນເດີ ກັບບ້ານມ່ວງຈຳປາສັກ. ໂອ້ ສອງລຳນີ້ມັນສູສີກັນເລີຍ ແລ້ວຈະອອກໄປທາງໃນນີ້ ຄົນຈັດ ເນາະ ຄົນຕອນນີ້ກໍອອກມາແລ້ວ ລະຫວ່າງບ້ານແກ່ກັບ ຂໍອະນຸຍາດຊູມເດີທຸກຄົນເດີ ເພາະວ່າມັນຢູ່ໄກ ບ່າວໂຕໃຊ້ໂທລະສັບຖ່າຍ ມັນກໍຈະບໍ່ຢາກແຈ້ງແນ່ ແຈ້ງແນ່ເດີທຸກຄົນ. ທຸກຄົນເດີ ເຮືອໃຫຍ່ ຊິແມ່ນເຮືອ 55 ກັບເຮືອ 33 ສີພາຍ. ອອກມາແລ້ວທຸກຄົນ ຄູ່ຕໍ່ໄປກໍລະຫວ່າງບ້ານນາແກ້ວ ເມືອງຈະສົມບູນ ກັບບ້ານແກ້ງຊັນ ຊະນະສົມບູນຄືກັນທຸກຄົນ. ແກ້ງຊັນ ປາກເຊທຸກຄົນເດີ ຂໍໂທດເດີ ເວົ້າຜິດ. ໂອ້ ຄູ່ສຸດ ຄຶກຄື້ນຂະໜາດທຸກຄົນເອີຍ. ໂອ້ຍ ທາງລຸ່ມກໍເຊຍ ເຊຍ ຄົນກໍບັກຫຼາຍໜຶ່ງ. ເອົາ ມາເບິ່ງຕໍ່. ຈະມ່ວນຂະໜາດ. ມ່ວນມັນຂະໜາດທຸກຄົນຄູ່ນີ້. ໂອ້ ບ່າວໂຕກໍບໍ່ໄດ້ມາເບິ່ງຊ່ວງເຮືອນີ້ ແຕ່ຫຼາຍປີເຕີບແລ້ວ ຫາກໍໄດ້ມາ. ມ່ວນແນວນີ້ເນາະ ເຂົາເຊຍເຮືອ. ອັນນີ້ແມ່ນເຮືອພິເສດເດີທຸກຄົນເດີ ເຮືອທີມຜູ້ຍິງ ມີຈາກເບິດຜູ້ຊາຍແລ້ວກໍຜູ້ຍິງຕໍ່ ແມ່ນ 24 ສີພາຍບໍ່ ຫຼື 33 ນີ້ແຫຼະ. ດຽວບ່າວໂຕເບິ່ງຄັກໆກ່ອນທຸກຄົນ. ຜູ້ຍິງເດີ ລະຫວ່າງບ້ານນາແກ້ວກັບບ້ານຫຍັງນະ ລອດເຄາະ. ບ້ານນາແກ້ວນີ້ຈະແມ່ນແຊມເກົ່າ. ມ່ວນປະ? ອັນນີ້ແມ່ນກຸ່ມບ້ານນາແກ້ວທຸກຄົນ ທີ່ເຮືອເຂົາຊ່ວງເສື້ອສີສົ້ມໆ ເບື້ອງນະຄອນປາກເຊ. ແຊມເກົ່າ. ເອົ້າ ເອົ້າ ທີມຜູ້ຍິງທຸກຄົນ ແຕ່ວ່າຜູ້ຊາຍຈະແມ່ນຄັດຫົວຄັດທ້າຍເດີ. ໂອ້ ນາແກ້ວຂາດແລ້ວ. ນາແກ້ວສູ້ໆ ນາແກ້ວສູ້ໆ. ເອົາ ທຸກຄົນ ຫຼັງຈາກທີ່ເບິ່ງໄປເບິ່ງມາແຕ່ເຊົ້າຮອດເພງ ແຕ່ຄ່ຳຮອດເຊົ້າ ໂອ້ຍ ຍັງບໍ່ທັນເບິດຈັກເທື່ອ. ຫຼາຍລຳຫຼາຍເຮືອ ປະເພນີ 24 ສີພາຍ ແລ້ວກະ 12 ສີພາຍ. ມື້ອື່ນທຸກຄົນຈະໄປເຈີກັບພວກ 55 ສີພາຍ. ໂອ້ຍ ໃຄແຕ່ວ່າແດດເຊົາໃຫ້ ຕອນນີ້ເນາະ ຍັງແຂ່ງກັນຢູ່ ຍັງບໍ່ທັນຈົບຢູ່ນີ້ ຈົນ 4 ໂມງແລງ 3-4 ໂມງແລງນີ້ທຸກຄົນ. ເບິ່ງດິ ຍັງບໍ່ທັນຈົບ. ໂອ້ຍ ບໍ່ໄຫວ ບ່າວໂຕ. ຄົນກຳລັງມາ ຫຼັ່ງມາພຸ້ນ ເຕັມເບິດພຸ້ນ ເບື້ອງນີ້ກໍເຕັມເບິດ. ອັນນີ້ວ່າຍັງໜ້ອຍເດ້ທຸກຄົນ ມື້ອື່ນບ່າວໂຕຊິມາຖ່າຍພາບບັນຍາກາດໃຫ້ທຸກຄົນເບິ່ງນຳກັນ. ນີ້ເບິ່ງດິ ສຸດຫູສຸດຕາເລີຍ. ປີນີ້ໃຫຍ່ແຮງ ປາກເຊຈັດບຸນຊ່ວງເຮືອເນາະທຸກຄົນເນາະ. ດຽວມື້ແລງໄດ້ລອຍກະທົງ ບ່າວໂຕຊິໄປຢູ່ເບື້ອງນັ້ນ ຊິໄປເກັບພາບບັນຍາກາດໃຫ້ເບິ່ງ ທີ່ໄປນຳກັນກັບທີມງານບ່າວບິກນີ້ແຫຼະ ມ່ວນໆ. ເອົ້າ. ເບິ່ງຄູ່ເພື່ອສຸດທ້າຍຊະ ເພື່ອລະ ບ້ານເບີນໄຊໃຫຍ່ກັບຫຍັງນີ້? ບ້ານຜະລິງກັບເບີນໄຊໃຫຍ່. ເອົາທຸກຄົນ ເອົາ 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 ເຮັດ ເຮັດ ພໍ່ບັກຈ່ອຍ ເຮັດ ເຮັດ ພໍ່ບັກຈ່ອຍ ພໍ່ບັກຈ່ອຍ ພໍ່ບັກຈ່ອຍ. ເອົາ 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 ລຸຍ ຢຽບມັນ ຢຽບ. ໂອ້ ໃຜສີເຫຼືອງອະ? ຜະລິງສີເຫຼືອງ. ໂອ້ ບ້ານຜະລິງ ເມືອງໂພນທອງ ກັບບ້ານເບີນໄຊໃຫຍ່. ໂອ້ ໂອ້ ລຸຍເລີຍ ຍາວເລີຍຫວາ. ບໍ່ແມ່ນທະຫານບໍ່ ສີຟ້າໆນີ້? ນີ້ເບີນໄຊໃຫຍ່ນີ້ ສີຂຽວນີ້ບໍ່? ມັນດີ ທະຫານຖ້ຽວທີສາມ ທະຫານຖ້ຽວທີສາມ. ມ່ວນໆ ປີນີ້ທຸກຄົນຄຶກຄື້ນ ມື້ອື່ນແຮ່ງຄຶກຄື້ນ. ຮັບຮອງວ່າຊ່ຳຊິເຕັມ ເສຍດາຍມາບໍ່ຄົບທີມງານ ມີແຕ່ບ່າວໂຕ. ໂອ້ຍ ມາຄົບທີມງານນີ້ ພໍພາກັນເຊຍ ແລ້ວກະນັ່ງຈິບເບຍເບົາໆ. ໂອ້ຍ ຮ້ອງໂຮນຳກັນມ່ວນທຸກຄົນ ມີໝໍ ມີປອກກະໂປະມາເຄາະ ບັນຍາກາດ. ໂອ້ 10 ປີແລ້ວເນາະທຸກຄົນເນາະ ບ່າວໂຕກໍບໍ່ໄດ້ມາເບິ່ງຊ່ວງເຮືອນະ ແຕ່ລະປີກໍ ແຕ່ເຂົ້າບ່າວໂຕເປັນທະຫານ ແລ້ວກະຮຽນ ບໍ່ໄດ້ມາເລີຍ ມີແຕ່ມາລອຍກະທົງກາງຄືນກໍພໍ ບໍ່ໄດ້ມາໃກ້ເລີຍຊ່ວງເຮືອ. ປີນີ້ແຫຼະມາຖ່າຍໃຫ້ທຸກຄົນເບິ່ງນຳກັນເລີຍ. ໂອ້ຍ ມ່ວນທຸກຄົນ ມັນມ່ວນແບບນີ້ເອງ ເຊຍເຮືອນ. ທຸກຄົນ ຄລິບນີ້ເອົາໄວ້ສ່ຳນີ້ເດີ ດຽວເຈີກັນຄລິບໜ້າ ມື້ແລງ ມື້ແລງໄປລອຍກະທົງໂລດ ແລ້ວກະຕໍ່ມື້ອື່ນ ບ່າວໂຕຊິພາມາເບິ່ງເຮືອໃຫຍ່ 55 ສີພາຍ ແລ້ວກະ 33 ສີພາຍ. ໂອ້ຍ ມ່ວນ ມັນກວ່ານີ້ອີກທຸກຄົນ. ນີ້ວ່າຮຽກນ້ຳຍ່ອຍຊື່ເດີ. ດຽວເຈີກັນຄລິບໜ້າ ຝາກທຸກຄົນກົດໄລກົດແຊເດີທຸກຄົນ. ທີ່ສຳຄັນແມ່ນເບິ່ງໂຄສະນາໃຫ້ເດີພີ່ນ້ອງ. ບາຍບາຍ.